ໂທ້ ພີ່ນ້ອງເອີຍ ໂອ້ ໂຍ່ຂຶ້ນຄ້ອຍ. ບັງ ໂອ້ຍ ຢູ່ລົດຂຶ້ນຄ້ອຍ ຢູ່ລົດຂຶ້ນຄ້ອຍ ເສັດ. ບັດນີ້ພີ່ນ້ອງເອີຍ ມັນໄປດຸດທາງ. ລຽບຮ້ອຍພີ່ນ້ອງເອີຍ ສຸດທ້າຍ ໂທ້ ຈຳເລີຍ ບໍ່ຮອດບ້ານຊ້ຳ. ຢາງແບນ. ໂອ້ ໂທ້ ໂທ້ ໂທ້. ໂທ້ ພີ່ນ້ອງເອີຍ ເປີດພາບມາທີ່ສວນມັນຕົ້ນ ຫຼືວ່າສວນມັນສຳປະຫຼັງ ພີ່ນ້ອງເອີຍ. ໂອ້ ປະທານປອງ ສະບາຍດີເດີປະທານປອງ. ສະບາຍດີ. ຫຼົກມັນມື້ນີ້ພີ່ນ້ອງເອີຍ. ສວນມັນຫຼືສວນຫຍ້າພີ່ນ້ອງເອີຍ. ໂຫດເກີນ. ນີ້ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກແຊນແນວເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກແຊນແນວ ພີ່ນ້ອງເອີຍ. ມື້ນີ້ອອກເດີນທາງຜະຈົນໄພ ຫຼືວ່າອອກມາສວນມັນຕົ້ນ ພີ່ນ້ອງເອີຍ. ຕາໂທ້ ໂອ້ ມາຫຼົກມັນມື້ນີ້ກັບພີ່ອ້າຍ ລະປະທານປອງ ບ່າວປອງເພິ່ນເນາະ ພີ່ນ້ອງເນາະ. ມາໄກເຕີບໄລຍະທາງກັບພີ່ນ້ອງເອີຍ ບໍ່ແມ່ນໃກ້ໆເດ້ ປະມານ 7-8 ຫຼັກພຸ້ນແຫຼະ ຂີ່ລົດເດີນຕາມມາຫຼົກມັນມື້ນີ້. ແດດກະເລີ່ມຢາກ ອາກາດຢາກຮ້ອນແດ່ລະພີ່ນ້ອງເອີຍ. ຕັດພາບມາຕອນກຳລັງໄປສວນເລີຍເດີພີ່ນ້ອງເດີ. ເສັ້ນທາງພີ່ນ້ອງເອີຍ ໄປສວນ ໂຄ້ງຊ້າຍໂຄ້ງຂວາຢູ່. ພາບທົ່ງໄຮ່ທົ່ງນາ. ໂອ້ ພຸ້ນແຫຼະ ທາງໜ້າພຸ້ນແຫຼະ ເສັ້ນທາງຮອດດ່ານ. ເຂົ້າສູ່ຕີນດົງແລ້ວພີ່ນ້ອງເອີຍ. ໄປ ຍັງໄກ ໂອ້ ພຸ້ນແຫຼະ ຂຶ້ນໄປທີ່ເທິງພຸ້ນແຫຼະ. ເຈີດ່ານສອງນີ້ແຫຼະພີ່ນ້ອງເອີຍ. ກ້ອຍປ່າພີ່ນ້ອງ ກ້ອຍປ່າ. ໂທ້ ກ້ອຍ ກ້ອຍດຳກ້ອຍດອນຢູ່ນີ້ໝົດພີ່ນ້ອງເອີຍ ນະ. ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ. ຢາກສັ່ນແດ່ເດີ ຂີ່ລົດນີ້. ໂອ້ ເລີ່ມຂຶ້ນມາແລ້ວ. ລົງຄ່ອຍອີກພີ່ນ້ອງເອີຍ. ໂອ້ ເສັ້ນທາງໄປສວນ. ໂອເຄເນາະພີ່ນ້ອງ ຕອນນີ້ເຮົາກໍມາຮອດສວນມັນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕຽມໄປເບິ່ງ ມີຫົວຢູ່ບໍ່? ໂອ້ຍ ຫົວມັນລຸກມັນຍາກ. ໂທ້ ນີ້ພີ່ນ້ອງ ຫົວມັນນະ. ສະບາຍດີເດີພີ່ອ້າຍເດີ. ສະບາຍດີ. ມາຫຼົກມັນພີ່ນ້ອງເອີຍ ມື້ນີ້ແດດກະ ອາກາດສົດໃສແລ້ວນະ. ບໍ່ມີຫົວມັນ. ໃສ່ ໂອ້ ຊິຍອດຂຶ້ນ ຄັກໆໆ ໂຕນີ້ ໃສ່ ຍ່ອຍເບິ່ງຫັ້ນ. ໂອ້ ເສຍດາຍແຕ່ມັນຫົກເນາະ. ພີ່ນ້ອງ ເອີຍ ຄວາຍມາຫຼົກໃຫ້ພີ່ນ້ອງເອີຍ ຈົນ ຄວາຍຫຼົກນຳແດ່. ເອົາງັດ ງັດທັງງັດ. ໃຄແນ່ລະຝົນຕົກພີ່ນ້ອງ. ຄັນຝົນບໍ່ຕົກນະ ໂອ້ ດິນທາງນີ້ຢາກແຂງແດ່ເນາະ. ສູ້ຊີວິດແຮງອັນນີ້ກັບບ່າວມິກນີ້ ໄປໃສກໍບໍ່ຮອດໃສ ມາຄືນ. ຍັງຢາກວ່າຫຼົກມັນບໍ່ ຍັງຄິດຮອດສວນມັນຢູ່ພີ່ນ້ອງເອີຍ. ເອົາ ງັດ ຄ່ອຍງັດຕິ ຄ່ອຍ. ໂອ້ໂຫ ແດດພີ່ນ້ອງ ແດດອີ່ຫຼີເນາະ. ສົງຄາມບໍ່? ຄັກຢູ່ຫົວແຖວນີ້ເນາະ. ແຖວລຸ່ມຫຼົກໝົດແລ້ວບໍ່ແຖວນີ້? ຍັງ. ຍັງບໍ່? ກະຕໍ່ໃຫຍ່ ຫົວໃຫຍ່ ໃຫ້ ຕໍ່ນ້ອຍ ທ່ານປອງຫຼົກກ່ອນພີ່ນ້ອງ. ດຽວບ່າວມິກຊິຫຼົກ. ຫຼາຍປີແລ້ວສວນນີ້. ຄວາຍນຳມາຫຼົກໃຫ້ ວ່າແຖວນີ້ເຂົາບໍ່ໄດ້ເຮັດຮົ້ວເນາະ ເຂດນີ້ບໍ່ໄດ້ເຮັດຮົ້ວພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວຊິຖ່າຍເປັນໄລຍະ ເຮັດວຽກກ່ອນ. ຕັດບາງຢ່າງນີ້ພີ່ນ້ອງ ມັນສຳປະຫຼັງພຸ້ນແຫຼະ. ຊິເອົາຂຶ້ນໃສ່ລົດພີ່ນ້ອງ. ດຽວບ່າວມິກຊິມາຕັດເບິ່ງພີ້ພີ້ແຫຼະ. ອ້າຍ ຮ້ອນບໍ່? ອາກາດພີ່ນ້ອງເອີຍ ລາວໃຕ້ຊ່ວງນີ້ກະ 30 ປາຍອົງສາພຸ້ນແຫຼະ. 38 ອົງສາ. ມາເຈີດິນທາງນີ້ພີ່ນ້ອງເອີຍ ຮ້ອນທາງນີ້ ເພາະວ່າມັນເປັນດົງແຕ່ກີ້ແຕ່ກ່ອນ ແຕ່ວ່າໝົດເຂົ້າທາງໝົດແລ້ວ. ໂອເຄພີ່ນ້ອງ ບ່າວມິກກໍຊິຖ່າຍເປັນໄລຍະນີ້ແຫຼະພີ່ນ້ອງເອີຍ ເຮັດວຽກຕໍ່ ສູ່ງານໃໝ່. ຕັດແລ້ວເອົາຂຶ້ນລົດພຸ້ນແຫຼະ ເອົາເມືອບ້ານພຸ້ນແຫຼະພີ່ນ້ອງເອີຍ ບໍ່ໄດ້ຕາກຢູ່ນີ້ດອກ ຍາກ ຕາກຢູ່ນີ້ກໍບໍ່ມີຄົນເບິ່ງ ຄົນເມືອບ້ານພຸ້ນແຫຼະນີ້. ໂທ້ ໂທ້ ແດດກໍຮ້ອນໂພດຮ້ອນເຫຼືອ. ດຽວຊິຖ່າຍເປັນໄລຍະພີ່ນ້ອງ. ຕຽມຊິອອກເມືອແລ້ວພີ່ນ້ອງເອີຍ. ໂອ້ ຮ້ອນອີ່ຫຼີ. ນີ້ ຊິຍູ້ລົດຂຶ້ນຄ້ອອີກນີ້ ສອງຄັນ. ໂທ້ ພ້ອມບໍ່? ທັງຂຶ້ນເລີຍໂລດ. ໂອ້ຍ ສະມາໄປຕົກຂຸມຕົວນັ້ນອີກເນາະ. ເນາະ ເພາະວ່າຕອນເຮັດວຽກກໍບໍ່ໄດ້ສູ່ຖ່າຍເນາະ ມີແຕ່ວ່າເອົາຂຶ້ນລົດຮຽບຮ້ອຍແລ້ວກໍເອົາອອກເມືອເລີຍພີ່ນ້ອງເອີຍ. ເປັນບອສຢູ່ສອງຄົນເນາະ. ໂອ້ ບໍ່ຂຶ້ນດອກ. ໂທ້ ພີ່ນ້ອງເອີຍ ໂອ້ ຍູ້ຂຶ້ນຄ້ອຍ. ໂທ້ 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 ວິດບໍ່? ຍັງໄດ໋ ຍັງໄດ໋ ສ່ຳນັ້ນໄດ໋. ໄປ ໄປ ປະທານປ້ອງ. ຢູ່ລົດກ່ອນພີ່ນ້ອງເອີຍ. ໂທ້ ປິດໄປຄັນໜຶ່ງພີ່ນ້ອງເອີຍ. ໂອ້ ຍັງອີກຄັນໜຶ່ງ ຍັງອີກຄັນໜຶ່ງ ຢູ່ລຸ່ມ. ໂອ້ຍ ເມື່ອຍ. ທາງຂຶ້ນເລີຍປະທານ. ເສັດ ບໍ່ຂຶ້ນອີກຄັນນີ້ກະ ໂອ້ຍ ລົງໄປຍູ້ອີກ. ທາງ ໂອ້ຍ ຢູ່ລົດຂຶ້ນຄ້ອຍ ຢູ່ລົດຂຶ້ນຄ້ອຍ ເສັດ. ປິດຈົນໄດ້ພີ່ນ້ອງເອີຍ. ໂອ້ ກັບບ້ານບັດນີ້. ເຕັມແຮງເນາະ. ໂອ້ ໂອ້ ຍ່າງຂຶ້ນຄ້ອຍອີກ. ພີ່ນ້ອງເອີຍ ເຕັມລົດເລີຍ. ໄປ ເດີນທາງເມືອບ້ານແລ້ວພີ່ນ້ອງເອີຍ. ໂອ້ ຢ້ານຕົກລົດກໍພໍໂພດ ຊິກຊ້າຍຊິກຂວານີ້ນະ. ເຈີບ່ອນນີ້ພີ່ນ້ອງເອີຍ ລົງໄປດຸດທາງ. ເຄ ໄປ. ລົງພໍອີກພີ່ນ້ອງເອີຍ. ຊ້ຳຊິຮອດເຮືອນ ຍັງໄກເຕີບພີ່ນ້ອງເອີຍ. ໄປ ຕອບເລກ 3. ເອົ້າ ເອົ້າ ໄຄແນ່ ເຢັນແນ່ພີ່ນ້ອງເອີຍ. ຂ້າມຫ້ວຍອີກພີ່ນ້ອງເອີຍ. ຫ້ວຍກະບົກໝົດເລີຍຍາມແລ້ງ. ທົ່ງນາແລ້ວ ວິດແລ້ວດົງ ຈັກໜ້ອຍກໍຮອດເຂົ້າບ້ານກັນດອນພີ່ນ້ອງເອີຍ. ກໍສະບາຍເລີຍເສັ້ນທາງກໍ ນີ້ກໍຮອດທົ່ງນາແລ້ວ ລົງມາຮອດ. ໂອ້ ສະເພີເຮົາກະ ໂອເຄ ພີ່ນ້ອງເອີຍ ບ່າວມິກກໍຊິໄດ້ຖ່າຍເປັນໄລຍະໄລຍະນີ້ແຫຼະ ຖ່າຍເສັ້ນທາງຂຶ້ນເມືອສວນ ພີ່ນ້ອງເອີຍ. ຄລິບນີ້ກໍເດີນທາງຢ່າງດຽວເລີຍນະ ທາງໃຫຍ່ແລ້ວພີ່ນ້ອງເອີຍ. ພະຍາຍາມເດີນທາງອີກປະມານ 4-5 ຫຼັກພຸ້ນແຫຼະ ຈັ່ງຊິຮອດບ້ານ. ບ້ານກັນດອນພີ່ນ້ອງ. ເອີ ຄັນທີສອງຢູ່ທາງຫຼັງພຸ້ນແຫຼະ. ຊີວິດຂອບເຂດບ້ານ ຮອດປະຕູແລ້ວ. ນ້ຳມັນໃສ່ສອບພີ່ນ້ອງເອີຍ ຄົນເມືອໂພດພຸ້ນແຫຼະ. ແຕ່ອອກມາກະພຸ້ນແຫຼະ ລົງແຕ່ພຸ້ນພຸ້ນແຫຼະ ອອກມາເມືອບ້ານ. ລຽບຮ້ອຍພີ່ນ້ອງເອີຍ ສຸດທ້າຍ ໂທ້ ຈ້ຳເລີຍ ບໍ່ຮອດບ້ານຊ້ຳ. ຢາງແບນ. ໂອ້ ໂທ້ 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 ຊ້ຳວິດບ້ານ ອອກມາປະມານຫຼັກໜຶ່ງ ອອກມາວິດບ້ານກັນດອນມາ ຢາງລົດຮົ່ວຊ້ຳສຸດທ້າຍ. ມີແຕ່ຊິຖ້າເຂົາມາສົ່ງພຸ້ນແຫຼະພີ່ນ້ອງເອີຍ ເຂົາເມືອແລ້ວເຂົາຊິປ່ຽນຕີນໃໝ່ມາໃຫ້ພຸ້ນແຫຼະ ຖ້າຢູ່ນີ້ແຫຼະ ເອົາມັນເມືອ. ໂອ້ ນີ້ບ່າວບ້ານນາເພິ່ນ ຈະໄດ້ມ່ວນບໍ່? ກຳລັງຊິງ ກຳລັງຊິງ ພໍຟັງນະ ມັນດັງກຶກກຶກກຶກແຕ່ນີ້ເນາະ. ພີ່ນ້ອງເອີຍ ຢາງແວບຊ້ຳສຸດທ້າຍກະບໍ່ຕັນທາງຕິເນາະ ທາງມັນກວ້າງແດ່ພີ່ນ້ອງ ບໍ່ຕັນ. ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຖ່າຍຣີວິວເສັ້ນທາງໄປສວນຊື່ໆ ພີ່ນ້ອງເອີຍ. ນີ້ແຫຼະ ບຸປ່າບຸຕົມນີ້ແຫຼະ ລົດເດີນຕາມ ບໍ່ຮອດບ້ານຊ້ຳ. ຮະ ໂອ້ ມື້ນີ້ເຂົ້ານາແຊງເຂົາບໍ່? ແມ່ນບໍ່? ໂອ້ ກ່ຽວເລີຍເດ້ພີ່ນ້ອງເອີຍ ເຂົ້ານາແຊງເຂົາ ນາແຊງ. ສວນກໍຢູ່ໄກພີ່ນ້ອງເອີຍ ບໍ່ແມ່ນຢູ່ໃກ້ ໄປຊອຍທາງນີ້ແຫຼະ ພີ່ນ້ອງເພິ່ນ ກໍບໍ່ແມ່ນສວນບ່າວມິກເອງດອກ ບ່າວມິກໄປຊ່ອຍ. ຈະລໍຖ້າເຂົາເອົາມາພຸ້ນແຫຼະ. ຢາງແຕກ. ໂອເຄພີ່ນ້ອງ ຄລິບນີ້ກໍຊິເບຣກແຕ່ສ່ຳນີ້ລະພີ່ນ້ອງເອີຍ. ມີແຕ່ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ໂອເຄພີ່ນ້ອງ ຄລິບນີ້ບ່າວມິກກໍຊິຈົບຄລິບກ່ອນເນາະພີ່ນ້ອງເນາະ. ໂອ້ ຮ້ອນແຮງອີ່ຫຼີພີ່ນ້ອງເອີຍ. ໂອ້ ໃສ່ໝວກກໍຍັງບໍ່ໄຫວ. ມີແຕ່ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ກ່ອນອື່ນໝົດກໍຂໍຂອບໃຈ FC ທຸກທ່ານ ຫຼື ຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຂໍອວຍພອນໃຫ້ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈປາດຖະໜາດ້ວຍເທີ້ນ. ຝາກຕິດຕາມຊ່ອງບ່າວມິກແດ່ເດີພີ່ນ້ອງເດີ. ໄປພີ່ນ້ອງ ຄລິບນີ້ກໍຂໍກ່າວຄຳວ່າ ບາຍບາຍພີ່ນ້ອງ.